ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ. ມື້ນີ້ກໍໄດ້ໂອກາດດີພີ່ນ້ອງ ຊິມາຍໍບ້ານ ຍໍເຮືອນ ຍໍຖຽງກໍແມ່ນ ປີໃໝ່ ຂອງພໍ່ນ້ອງມອດ. ປີໃໝ່ ປີໃໝ່ ເພິ່ນຊິເຮັດຖຽງໃໝ່ ແບບເຮືອນນັ້ນແຫຼະພີ່ນ້ອງ ເພິ່ນກໍຊິປະຈຳຢູ່ນານີ້ແຫຼະ. ເອົ້າ ມາຄິດວ່າເຂົາ ພໍ່ນ້ອງເທັນມາແລ້ວເດ້ ຄືຈັ່ງວ່າລິ້ວໆມາ ກໍບໍ່ໄດ້ຮ້ອງແລ້ວເຮີ້ຍ. ຄາວປີກ່ອນກໍເອົາ ໄດ້ມາຍໍ ປີນີ້ ນັ້ນເນາະ ໜ້າຖຽງເພິ່ນ ໝ່ອງເພິ່ນຢູ່ ແລ້ວກໍເພິ່ນຊິເຮັດຫຼັງໃໝ່ບາດນີ້ ສ່ຳເຮືອນນະ ທັງເຮືອນ ທັງຖຽງ ທັງແມ່ນໝົດ ຢູ່ນຳກັນ. ບອກຫຼາຍຄົນຢູ່ບໍ່? ປະມານ 10 ຜູ້ດາວ. ບໍ່ໄດ້ຜູກ ຢູ່ນຳພະເຈົ້າ ເປັນລູກພະເຈົ້າເດ້. ຖ້າເຮືອນຜູກຄືກັນເອົາ ຖ້າເຮືອນຄືຜູກ. ນ້ອງມອດເພິ່ນກໍມາ ໄດ້ເງິນໄດ້ຄຳ ມັນກໍເຮັດຂຶ້ນເລື້ອຍໆ. ຫຶ? ຮະ? ໄປຂຸດໜອງ ຂຸດເອງວ່າຊັ້ນ. ຈັກເສົານີ້? ເກົ້າເນາະ ສອງຫ້ອງ. ບໍ່ໄດ້ເທພື້ນລຸງວ່າ. ໃຜສ້າງນະ? ລຸງອ່ອນ. ຮະ? ລຸງອ່ອນ. ຊ່າງອ່ອນ. ໂດຍ ເລື່ອຍໄມ້ກໍແມ່ນລາວເບິດເລີຍນີ້. ອ່ອນຫຼືອ່ອນນີ້? ອ່ອນ ໂຕອໍ ແຕ່ວ່າ ອ່ອນ ອ່ອນ ໄມ້ເອກ ອ່ອນ ອ່ອນ. ເອົ້າ ເຮົາລົດວ່າອ່ອນເດ້. ອັນນີ້ກໍຊ່າງບໍ່ນີ້ນະ ສຶກສາກະລັບແມັດນະ. ບໍ່ຈັກວ່າຊ່າງໃຫຍ່ບໍ່ອັນນີ້ນະ. ໂອ້ ເພິ່ນໃສ່ເສົາດິນພີ່ນ້ອງ ເສົາປູນ ບ້ານເຮົາກໍວ່າເສົາດິນໂລດ ເກົ້າຕົ້ນ. ເສົາເກົ້າຕົ້ນ. ໂອ້ຍ ກະລັບແມັດຍັງນີ້ເບິ່ງບໍ່ໄດ້ເປັນໄດ໋. ໂອ້ຍ ຈ່າຍຄືກັນ ຈ່າຍຄືກັນນະ ມັນຕື້ນ ມັນບໍ່ຈັກ. ຂອບບໍ່ຮູ້ຈັກກາງນຳເພິ່ນ ເອົາສ່ຳເກົ່າ. ເດັກນ້ອຍຊິຂຶ້ນມາບໍ່? ບໍ່ ຕາດອງ ເດັກນ້ອຍຊິຂຶ້ນມາ ໝົດຕະກຸບເລີຍບາດນີ້ ໝົດກະລຸບເລີຍ. ສີ່ ທາງນີ້ຫ້າ ນີ້ຊິບອກ ນີ້ເຈາະໂພດ. ອັນນີ້ພໍ່ເຖົ້າບ່າວແພັດພີ່ນ້ອງ ພໍ່ເຖົ້າອ້າຍແພັດ ຜົວນາງທອນນັ້ນແຫຼະ ອັນພໍ່ນາງທອນ ພໍ່ຂອງອັນ ພໍ່ອັນ ຊ້ຳໆໆ ເດ້ລຸງ ນີ້ ໂອ້ ເຮັດແບບໃດນີ້ນະ ມັນຄືສັ້ນແທ້ ບໍ່ເຈາະຢູ່ປາຄອກໝູ. ນີ້ ອັນເນາະ ຫຼ່ຽມເສົາ ອັນທາງໃນອັນນີ້ນະ. ເວົ້າໄປແລ້ວ ອອກມາທາງນອກພີ້ ເຂົ້າໃຈແລ້ວບໍ່? ແຕ່ລະຕົ້ນນັ້ນ ອັນທີ່ຫຼ່ຽມທາງໃນມັນ ອັນນີ້ນະ ຄັນຊິເອົາທາງເໜືອມັນກວມກັນໄດ້ນີ້ ເສົາເຈົ້າໜາເທົ່າໃດນີ້? ໃຈກາງນີ້ ໜາ 15. ຊ່າງໃຫຍ່ ຊ່າງໃຫຍ່ມາແປງແຜນນີ້ແຫຼະ. ເຂົາເຈົ້າວ່າມັນເຈາະ ກະຫຍັບເຂົ້າ ກະຫຍັບເຂົ້າ ເຈາະກະຢ່າມັນ ໃຫ້ມັນແໜ້ນ. ໄລຍະສີ່ ເຂົ້າໃຈເຂົາໂລດນະ ຊ່າງ ເປີດແລ້ວ. ສະບາຍດີພີ່ນ້ອງ ມາຍໍ ຍໍເຮືອນ ຍໍເຮືອນ ຍໍຖຽງ ຍໍຖຽງກໍສ່ຳເຮືອນນັ້ນແຫຼະເນາະ ຂອງຢູ່ນາເດ້ ນາວ່າພໍ່ບໍ່ໝົດນີ້ແຫຼະ. ໂອ້ຍ ຫຼັງນັ້ນກໍໄດ້ຍໍໄດ໋ ຍໍຄືກັນບໍ່? ແຕ່ຫຼັງນັ້ນນະຂາຍເຂົ້າຂຽວເຮັດໄດ້ບໍ່ລຸງເອີຍ? ຂາຍເຂົ້າຂຽວເຮັດຫຼັງນັ້ນນະ. ນີ້ເດ້ ນີ້ໃຈຊຸດນີ້ເດ້ ນີ້ ນີ້ ນີ້ໃຈຊຸດນີ້ ໄປໂລດນີ້ ເພີ່ມໃສ່ ຈະເພີ່ມໃສ່ ນີ້ຊຸດນີ້ ຜູ້ແກ້ ເຫັນບໍ່ ທຳລຸ່ມເບີດແລ້ວ ຖຽງຕົວ ນີ້ຊຸດນີ້ ນີ້ ນີ້ ເອົາໄປ ໄປກ່ອນ ມາຈຸເພິ່ນຍໍບໍ່ໄດ້ ກາງບໍ່ນະ ບໍ່ ບໍ່ ຊຸດຜູ້ແກ້ຊຸດຕົວນັ້ນ ຕ້ອງແລງ ຕ້ອງແລງ ຕອນເຊົ້າວ່າຊັ້ນ ໄດ້ຍໍເລີຍ ຊ່ວຍໆ ຍັງຍໍແລ້ວ ໃສ່ເດ້ ຊິໄປກິນອັນນີ້ອີກ ກິນຊີ້ນລຸງຫໍເບົາດາວ. ໄມ້ມັນມີຫາມີເຜັດໄດ້ນີ້ ບໍ່ ໄປເສັ້ນໄດ້ມະ ບໍ່ໄດ້ໃສ່ໄມ້. ໂອ້ຍ ມັນກໍທຸກຄືຍາກ ໄດ້ຂໍໃສ່ພັນຫ້າເດ້. ໄວ້ລົງນາ ໄວ້ລົງນາປີຊິມານີ້ ເອົາໃສ່ນະແມ່. ໂອ້ຍ ໄມ້ຫາ ຈະແມ່ນຊາດມັນຢາກຍໍກ່ອນໝູ່. ໂອ້ຍ ມັນໄມ້ໃຫຍ່ໂພດ ໜັກໄມ້ກໍບໍ່ແຮງເລີຍ. ຍົກໃສ່ບ່າອັນນີ້ແບກເປັນປີສັງ. ໂອ້ຍ ໄມ້ ໄມ້ດ້າມສຽມມັນນະນາ ບໍ່ໄດ້ບໍ່? ໄມ້ດ້າມສຽມບໍ່? ໂອ້ຍ ໂອ້ຍ ຊິບໍ່ຫັກບໍ່? ເອົາ ບໍ່ຫັກເຂົາ ເບິ່ງກ່ອນ. ໂອ້ຍ ໂຕນີ້ຍໍທັງກົ້ນເດີ ຈັບຖືໄວ້ເນາະ ຍໍທັງກົ້ນເດີ ຕໍ່ດອງເຈົ້າກັນ ຍັດໄມ້ໃກ້ນີ້ ໄປ ເອົາ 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 ໂອ້ ຫຼາຍຄົນເດີ ມັນໜັກແຮງບໍ່ຕັ້ງໜັກ. ໂອ້ຍ ໜັກ ເອົາໜັກເລີຍເດີ ໜັກດອກ ເອົາທາງໃດ ມັນໜັກແຮງບໍ່? ໂອ້ຍ ຍົກໄປທາງຫຼັງ ບໍ່ ຢາກໃຫ້ເຈາະນີ້ຈັບ ບໍ່ໄດ້ ມັນເຈັບແອວ ມັນບໍ່ໄດ້ ເຈັບແອວແຮງຄັນແບບນີ້. ເອົາຮອດແລ້ວໃດ ເຫັນແລ້ວໃດ ໄປພຸ້ນ ໄປພຸ້ນ ເລີຍບໍ່? ເລີຍ ເລີຍ ເລີຍ. ມາໃສ່ເສົາໃດນີ້ນະ? ນີ້ແຫຼະ ລຸງ ນີ້ແຫຼະ ນີ້ແຫຼະ ມາໃສ່ຄຸມມັນຢູ່ ຍັງເຂົ້າມາເສົາໃດຢູ່ ລົງໃກ້ໆ ໂລດນະ ມັນຊິຂຶ້ນກະດານ ໃສ່ຫົວມັນເລີຍເນາະ ຕະປູວ່າປູ ຍໍໃໝ່ກໍໄດ້ ບໍ່ຢາກ ຫາໃໝ່ໄດ້ ຫາໃໝ່ໄດ້ ເອົ້າ ບໍ່ຮູ້ ມັນບໍ່ຊໍຢູ່ບາດນີ້ ອາດຈະຍາກແລ້ວ ແຕ່ເກີດສະຕິງແລ້ວເມື່ອຍແປງນະ ນີ້ຕອກອອກ ຮະ ໄດ້ເສົາແລກລົງເລີຍ ໂອ້ ສຽມຢັນຫັກ ມາ ມາ ຍົກມານີ້ ບໍ່ຫັກໄດ້ສຽມນີ້ ຍົກບໍ່ໄດ້ໃຊ້ໄມ້ ພໍດີມາໄປກໍຫາຕະປູຫາໄມ້ຕອກກັນ ຫາກໍຕອກໄວ້ຈັບໄວ້ ຈົບ ມາ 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 ລອງຕອກໝໍ້ໄປລົງເລີຍ ເອົາ ເຂົ້າໄປ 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 ແລ່ນເຂົ້າ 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 ແມ່ນແລ່ນອອກເດີ. ແລ່ນອອກ ຕີນມັນໃຫຍ່ ມັນບໍ່ຢ້ານ ໄດ້ແລ້ວລຸງເອີຍ ເສົາໜຶ່ງ ຈ່າຍໃສ່ແລ້ວ ຫາມາແມ່ ພາ ຕີນໃຫຍ່ບໍ່ໃຫ້ຢ້ານນີ້ແຫຼະ ຕີນເສົາໃຫຍ່ບໍ່ໃຫ້ຢ້ານ ບໍ່ຢ້ານ ບໍ່ໃຫ້ຢ້ານມັນລົ້ມ ເອົາມາກຸຕິ ດຽບ ໄມ້ ຕອກປູໃສ່ ມາອ່ອນມາ ຕົວໄປສ້າງ ອ້າວລຸງ ຈັ່ງໃດຕອກຈ່າຍນີ້ ໂອ້ຍ ຕອກຈ່າຍໃຊ້ໄມ້ນະ ຜ້າໄດ້ຈ້ະ ຜ້າໄປໃຊ້ ໂອ້ຍ ເພື່ອຄູນ ໂອ້ ບໍ່ ເພິ່ນ ນ້ຳເຂົ້າທາງເດີ ຈິກຂຶ້ນ ເຮັດແລ້ວຈິກຂຶ້ນ ໃຊ້ຜ້າເຮົາຢູ່ໃສວະ ບໍ່ ແລ້ວມັນບໍ່ວິນຫົວ ບັດ ນັ້ນແຫຼະຍັງວ່າ ເພິ່ນຊິເອົາລົດໄຖເຂົ້າເດ້ ບໍ່ ຄິດຂຶ້ນກໍໄດ້ ລ້າງນະໃຫ້ຢູ່ນີ້ ເອົາມາ ໃຊ້ຜ້າເຮົາໃຊ້ນີ້ນະ ໄປໃຊ້ຜ້າຄືບໍ່ເຫັນ ເຫັນ ຈຸ່ມໃສ່ປ່າຈັ່ງແຫ້ງນະ ມາຮອດວັນທີ ຄືບໍ່ເອົາດິນໃສ່ນີ້ ກຳລັງຕອກໄມ້ຈັງບໍ່ລຸງເອີຍ ໄປຂີ້ຊູເຫັນແລ້ວໄປປູກກ້ອນຫີນບໍ່ ຕອກໄມ້ ແລ້ວກໍຫາໄມ້ມາຈັງໄວ້ ນັ່ງມາແລ້ວຫຼາຍມື້ຫຼາຍເດືອນແລ້ວ ເອົາ ຄົນມັນຕ້ອງເສົາ ຢູ່ບ້ານພີ້ ແຕ່ຢູ່ໂຮງຢາງກັບເຮົາພຸ້ນ ແຕ່ຢູ່ພີ້ ຢູ່ບ້ານເຮົາພີ້ ໂອ້ ນະ ເອົາດິນຊາຍມານຳນະ ຂ້າມນັ້ນທາງນັ້ນ ເອົາດິນຊາຍໃສ່ນີ້ ໂຍ່ຂຶ້ນໄປ ວ່າ ບໍ່ຂ້າມບໍ່ຄູ່ຄ້າງ ເພິ່ນຕອກປຸບນະ ກໍຕອກຈັບນີ້ໄວ້ ມືເພິ່ນຄຶ່ງກໍໄຄ ເຮັດໄດ້ກໍເຮັດໂລດນະ ຢ່າມາເວົ້ານະ ບໍ່ຕຽມເພາະໄມ້ນະ ມາຕອກຫຼີນ ຕອກຫຼີນ ນ້ຳແຕ່ແປ້ນຍັງວ່າບໍ່ ແປ້ນກໍສ້າງເອົາອັນນີ້ກໍເລື່ອຍ ໂອ້ ສ້າງເກົ່ານີ້ ຕອກຫຼີມ ຕອກຫຼີມນີ້ ຈົນງຸ້ມມືດໄດ້ວານນີ້ນະ ດຶງຂຶ້ນ ຍົກຂຶ້ນ ຍົກຂຶ້ນ ຍົກຂຶ້ນມາ ຍົກຂຶ້ນແລ້ວລົງມາ ໃຊ້ດິນຊາຍເດ້ຊະ ເອົາຊາຍນະ ກ້ອນຫີນນະ ຊາຍ ຊາຍປູນພໍມອດຄືກັບມາແຫຼະ ເຮົາລະບໍ່ເຫັນເດ້ ໃຊ່ ເອົາຊາຍໄມ້ອັນໜຶ່ງນີ້ມາຕອກນີ້ ຊັດຕົວນີ້ລົງມາແລ້ວກໍແລ້ວ ຊາຍຫ້ອງໆ ໃຫ້ຫ້ອງນີ້ ຫ່າງມາອີກ ກໍດີ ສຽງວ່າມັນໄປຖ່າຍປະຫາ ມັນຫຍັງ ຂຶ້ນໄດ້ປະມານສອງ ສີ່ ຫົກ ເຈັດຕົ້ນນະພີ່ນ້ອງ ຍັງສອງຕົ້ນ ເຮືອນໃໝ່ ຖຽງໃໝ່ ພໍ່ນ້ອງມອດ ລູກສາວເຮັດໃຫ້ບໍ່? ໄມ້ຈ່າຍເບິດແລ້ວ ມາຕໍ່ກ່ອນແມ່ ມາຕໍ່ກ່ອນແມ່ນີ້ ຫາໄມ້ມາຕໍ່ກ່ອນ ຕໍ່ທີ່ມັນນີ້ ຕອກແນ່ ຕອກແນ່ ເຮີ້ຍ ຢຽບ ມາຄົນລະເຮັດຫຍັງ ເດືອນສອງຕົ້ນ ບໍ່ໄດ້ຍາກເລີຍນະ ເຮັດຕາແປກຜູ້ດຽວໄປ ໂອ້ຍ ບັກຂີ້ໂລະໆ ກູສັ່ງເດ້ ໃສ່ກ້ານຄໍເດ້ ມັນບໍ່ຖືກ ຫ້ວຍ ບໍ່ຖືກພີ່ນ້ອງເອີຍ. ມຶງໃດ ເສົາຫຼໍ່ມາບໍ່ຖືກ. ມີວຽກມີງານຊະມຶງນີ້. ເສົານີ້ຜິດ ມັນປິ່ນໄປຄົນລະດ້ານ. ຕອກເຂົ້າແຮງນະອອນເອີຍ ແມ່ນບໍ່ນີ້? ແຕກລະ ຕອກແຮງແຕກເສົາປູນ. ຕອກຈົນໄມ້ຫັກ ໂຫ ຈົນບີ້ເຂົາ ແຕກລົງ ວ່າບໍ່ໄດ້ເກາະນັ້ນ. ນີ້ເດີ ມາກິນເດີນ້ຳນີ້ ເອົາມາ ບໍ່ໄດ້ບອກໃຫ້ກິນເລີຍບໍ່ນີ້? ໃສ່ປາກເນາະ ຢ່າມາ ນ້ຳຫຍັງ ນ້ຳຫຍັງ? ນີ້ ມາກິນກ່ອນນະ. ປູດ ຕອກເສົາກັນນະ ພໍແລ້ວ ເນາະ. ເຫັນຢູ່ດອກ ຂ້ອຍກໍເລີຍບໍ່ບອກ. ແລ້ວລຽນນະ ລຽນກິນເຜັດ ກິນນີ້ກ່ອນໝູ່ ກິນກ່ອນໝູ່ແລ້ວເຮົານະ ໂອ້ຍ. ມື້ງາມຍາມດີຂຶ້ນ ຍໍເຮືອນໃໝ່ ເຮັດຖຽງໃໝ່ ສ່ຳເຮືອນ ຖືວ່າມື້ຍາມດີແລ້ວມື້ນີ້ນະ ຄຶ້ມໝົດມື້. ປີໃໝ່ພ້ອມອີກບໍ່? ປີໃໝ່ພ້ອມ ໝົດມື້ ຄຶ້ມໝົດມື້. ເອົາແລ້ວ ເບົາເຂັມເອົາງົວລົງໄປມອບ ຕອນໃດ? ກໍພໍ່ບ້ານເຂົາເລີຍວ່າ ມື້ນີ້ ເດືອນນີ້ນະ. ໂອ້ ງົວແປງດິນພີ່ນ້ອງ ງົວແປງດິນແປງ ເພາະວ່າເພິ່ນເອົາກະດູກພໍ່ມາແຕ່ໄທ ຜ່າບ້ານເດີ ອັດຖິມາ ແລ້ວກະມາແປງດິນບ້ານພີ່ນ້ອງ ຮີດບ້ານເຮົາແນວນີ້. ຂໍຖ່າຍຄລິບກ່ອນພີ່ນ້ອງ. ມັນພິກມາດູ ພິກຂຶ້ນມາ ພິກມາ ພິກມາອີກ ພິກອີກຮອບໜຶ່ງ ຄືຊິຖືກຢູ່ ຄືຊິເຄຢູ່ຄັນນັ້ນນີ້. ເອີ ຖືກ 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 ເຮົາຂຶ້ນໂລດໄດ໋. ມັນຂຶ້ນເຫຼືອໜ້ອຍກໍໄປເລື້ອຍໆ. ໂອ້ຍ ຂໍຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງກ່ອນຈັກບາດ. ຄວາມ ວິຖີຊີວິດບ້ານເຮົາ ມີຫຍັງເຮັດຫຍັງຊ່ອຍເຫຼືອກັນແນວນີ້ແຫຼະພີ່ນ້ອງ ຫາກັນໄດ້ ໄປຫາກັນ ແລ້ວກໍບອກກັນມາຍົກມາຍໍຊ່ອຍກັນ ຄົນຮັກແພງກັນ ແລ້ວກໍພີ່ນ້ອງນີ້ແຫຼະ.